ສະບາຍດີພີ່ນ້ອງຕະປຶກຕັງໂມຍ ມື້ນີ້ມາພົບກັບອີ່ຫຼ້າອີກແລ້ວ. ອີ່ຫຼ້າອີຊື້ມາກິນສາປາແຫ້ງ. ອັນນີ້ບໍ່ໃຊ່ສາປາຮີບເນີ ສາປາແຫ້ງ. ນີ້ໆໆ ມີພິກຂີ້ໜູເດ້. ມື້ນີ້ມາກິນກັບລູກຊາຍເດ້ ກັບຫຼານຊາຍ. ຫຼານຊາຍກໍອີກິນໂປະ. ອັນນີ້ຫຼານຊາຍ ລູກອີເຂົາ. ມາເນີ ມາເນີ ມາກິນກັບອີ່ຫຼ້າ. ອຸ້ຍ ລຳສຸດມື້ນີ້. ມາ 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 ກິນປາກັນເລີຍ. ມີພິກຂີ້ໜູເດ້ ແລ້ວກໍມີອັນຜັກສະຫຼັດ ກໍມີຜັກກາດຫໍ ມີອັນຫອມປ້ອມ ມີໂຖົ່ວສາຍເສີ. ໃຫ້ມາ ໃຫ້ມາ. ນຳໃຈລຳບາກ. ກິນໜູ. ໃຫ້ມາເນາະ ໃຫ້ມາ. ຕັ້ງແຕ່ເຂົາກິນໂປ້ໜາຂຶ້ນ. ລຳບາກ. ອະໂລ ມື້ນີ້ນີ້ຈາດລຳແຫຼະ. ຫຼານຊາຍກໍມາຢາດກິນໂປະ ລູກຊາຍກໍມາຢາດກິນໂປະ. ເຮັດຈັ່ງນີ້ເລີຍ. ກິນໜູ. ແຊບອີ່ຫຼີ. ບໍ່ລຳບາກ. ແຊບປະເນາະ. ລຳ. ແຊບບໍ່? ແຊບ. ໃຫ້ມັນເຜັດ ພິກຂີ້ໜູເຜັດໆ ບໍ່ຈັບເອົາ ໃຫ້ມັນອອກ ແມ່ ນັ່ງດີໆເດີ ນັ່ງດີໆເດີ. ໄປກິນນ້ຳກ່ອນ. ເຜັດ. ໂອ້ ເຜັດ ເຜັດວ່າ. ເອົາເຜັດ. ຢ່າມາດໍເອົາ ໄປເຕະຢູ່ນີ້ເນາະ ຈ່າຍຂຶ້ນ. ພິກຂີ້ໜູ. ແຊບຫຼາຍ. ອະລຸນ ຫຼັງຈາກຄົບປີຂີ້ໜູ ສອງສາມເດືອນແລ້ວມັນກິນ.